ຊົມທີ່ເຄົາລົບ, ຄໍລັມຕາກ້ອງສ່ອງເມືອງມື້ນີ້ ພາທ່ານຜູ້ຊົມໄປຕິດຕາມເບິ່ງການປູກໝາກຖົ່ວລຽນ, ໂດຍສະເພາະກໍແມ່ນການປູກແມ່ນຢູ່ໃນຊ່ວງໄລຍະເດືອນເມສາຫາເດືອນມິຖຸນານີ້ ຈະແມ່ນລະດູຂອງການວາງຂາຍຢູ່ຕາມທ້ອງຕະຫຼາດຕ່າງໆ ແລະ ເຫັນວ່າໝາກຖົ່ວລຽນນີ້ກໍຖືວ່າເປັນພືດເສດຖະກິດຊະນິດໜຶ່ງທີ່ລາຄາສູງພໍສົມຄວນ. ເຊິ່ງທາງບໍລິສັດບໍລິຄຳໄຊການຟາມພັດທະນາກະສິກຳຈຳກັດ ເຊິ່ງຕັ້ງຢູ່ທີ່ບ້ານສອງຄອນໃໝ່ ເມືອງບໍລິຄັນ ແຂວງບໍລິຄຳໄຊ ມີແຜນຈະຂະຫຍາຍເນື້ອທີ່ການຜະລິດ ແລະ ມີຄວາມຕ້ອງການແຮງງານຈຳນວນຫຼາຍ. ໂອ້ ຫຼັກໆເນາະ ກ່ອນມາປູກຖົ່ວລຽນເນາະ ກະຜ່ານມານີ້ ເຮົາກະເຄີຍປູກກ້ວຍ ປູກກ້ວຍມາກ່ອນ ປູກກ້ວຍມາໄດ້ປະມານຢູ່ 3 ປີ 3 ປີແລ້ວ ແລ້ວກະພະຍາດກະເລີ່ມເຂົ້າ ມັນບໍ່ດີແລ້ວ ແລ້ວກະມາຫັນມາປູກຖົ່ວລຽນກັບໝາກມີ້. ຈາກການສົນທະນາກັບທ່ານນາງ ກິ່ງແກ້ວ ຈັນທະລັງສີ ເຈົ້າຂອງສວນຖົ່ວລຽນ ບໍລິສັດບໍລິຄຳໄຊການຟາມພັດທະນາກະສິກຳຈຳກັດ ເຊິ່ງຕັ້ງຢູ່ບ້ານສອງຄອງໃໝ່ ເມືອງບໍລິຄັນ ແຂວງບໍລິຄຳໄຊ, ທ່ານໄດ້ໃຫ້ຮູ້ວ່າ ການປູກຖົ່ວລຽນສາຍພັນໝອນທອງ ແມ່ນໄດ້ປູກມາແຕ່ປີ 2020 ໃນເນື້ອທີ່ 40 ເຮັກຕາ ແລະ ຕົ້ນໝາກມີ້ 60 ເຮັກຕາ. ມາຮອດປັດຈຸບັນ ໄດ້ຂະຫຍາຍການປູກຖົ່ວລຽນອອກມາເປັນ 149 ເຮັກຕາ, ລວມ 15,000 ຕົ້ນ. ຖົ່ວລຽນຊຶ່ງເປັນພືດເສດຖະກິດທີ່ມີຄົນນິຍົມບໍລິໂພກ ແລະ ເປັນພືດທີ່ມີຄວາມຍືນຍົງ ພ້ອມທັງສາມາດໃຫ້ໝາກໃນໄລຍະ 4 ປີ ນັບແຕ່ມື້ປູກ. ພໍປູກລົງທຳອິດ ອັນລົງປີແລກມັນກະຕາຍໝົດ ຕາຍ ມັນກະມີຜິດພາດແດ່ ມີລົ້ມລຸກຄຸກຄານຫັ້ນແຫຼະ ແລ້ວກະພະຍາຍາມທີ່ວ່າມາເລີ່ມໃໝ່ ເລີ່ມປູກໃໝ່ ແລ້ວກະມີບົດຮຽນ ມີບົດຮຽນແລ້ວ ແລ້ວກະຈົນມາບືນມາຈົນຮອດເທົ່າພົງທຸກມື້ນີ້ແຫຼະ. ເພາະວ່າຜ່ານມານີ້ກະປູກຖົ່ວລຽນນີ້ເນາະ ມັນເປັນການຍາກອີ່ຫຼີ ຍາກເຮັງກ່ອນລ້ຽງລູກພຸ້ນແຫຼະ ວ່າຊັ້ນຊະ. ການດູແລຮັກສາ ໃສ່ຝຸ່ນໃສ່ປຸຍ ຍາມຝົນເນາະ ມັນກະຕ້ອງໄດ້ປ້ອງກັນເຊື້ອລາ, ຍາມແລ້ງເຮົາກະຕ້ອງໄດ້ປ້ອງກັນພວກແມງໄມ້ສັດຕູພືດນີ້ນະ. ດຽວນີ້ຄົນງານເຮົາບໍ່ພໍ ດຽວນີ້ນະເນາະ. ເນື້ອທີ່ຕອນນີ້ ເນື້ອທີ່ເຮົາທັງໝົດເນາະ ມັນກະມີແຕ່ ມີ 300 ເຮັກຕາ, ແຕ່ວ່າເຮົາປູກຖົ່ວລຽນໄປແລ້ວ 100 ປາຍເຮັກຕາ ແລ້ວກະຍັງມີໝາກມີ້ຫັ້ນ ໝາກມີ້ນີ້ປະມານຢູ່ 68 ເຮັກຕາ ແລະ ຕອນນີ້ຫັ້ນນະ ຄົນງານເຮົາບໍ່ພໍ ມີຢູ່ປະມານຢູ່ 70 ກວ່າຄົນບໍ່ພໍ. ຫຼັກໆແທ້ຄົນງານເຮົາຕ້ອງແມ່ນ 100 ກວ່າ ຈຶ່ງພໍໃຊ້ໂຕນີ້. ຕົ້ນທຸລຽນເປັນພືດເສດຖະກິດທີ່ມີລາຄາແພງ ແລະ ຄວາມຕ້ອງການຂອງຜູ້ບໍລິໂພກກໍຫຼາຍ ທັງພາຍໃນ ແລະ ຕ່າງປະເທດ. ສິ່ງສຳຄັນແມ່ນມີອາຍຸຍືນໃນການໃຫ້ຜົນຜະລິດ 70 ຫາ 100 ປີ. ສຳລັບປີນີ້ເປັນປີທີ 2 ທີ່ທາງສວນທຳການເກັບຜົນຜະລິດ, ຄາດວ່າຈະໄດ້ໝາກຖົ່ວລຽນ 10 ຕົ້ນ, ລາຄາຂາຍ 150,000 ກີບຕໍ່ 1 ກິໂລກຣາມ. ໂຕນີ້ຢູ່ອັນນັ້ນ ຖືວ່າເຮົາເປັນໝາກມາແລ້ວເນາະ ທັງພາຍໃນ ຫຼືວ່າຕ່າງປະເທດ. ພາຍໃນເຂົາເຈົ້າຕ້ອງການເຮົາກໍຂາຍ, ຂາຍໄປພາຍໃນກໍຂາຍ. ສົ່ງອອກເຮົາກະສົ່ງ, ຄັນມັນຫຼາຍເຮົາກະຕ້ອງໄດ້ສົ່ງ. ຕອນນີ້ຫັ້ນມັນຍັງບໍ່ຫຼາຍ ເຮົາບໍ່ໄດ້ສົ່ງເທື່ອ, ແຕ່ວ່າກະຕະຫຼາດໂຕໃດມັນກະ ໂຕໃດດີເຮົາກະສົ່ງ. ແຕ່ຢູ່ລາວນີ້ກະໄດ້ດີ ເພາະວ່າເຂົາເຈົ້ານິຍົມໃຊ້ອັນ ກິນອັນນັ້ນ ໝອນທອງ ວ່າທຸລຽນລາວນີ້ແຊບ ດຽວນີ້ນະເນາະ. ໂຕນີ້ ການຕະຫຼາດນີ້ກະດີ ລາຄາບໍ່ໄດ້ຕົກເດ້. ດຽວນີ້ຫັ້ນເຮົາວາງໂລ 150,000 ນີ້ ເພິ່ນກະ ເຂົາເຈົ້າຈອງຜູ້ລະຕົ້ນກະມີເນາະ. ໂຕນີ້ຫັ້ນນະ 150,000 ນີ້ເຂົາເຈົ້າບໍ່ຕໍ່ເລີຍ. ໂຕການຂາຍເນາະ ໂຕທຸລຽນເຮົານີ້ຫາກໍເປັນປີທີ 2 ປີກາຍນີ້ກໍເປັນຢູ່ຈຳນວນໜຶ່ງ. ແຕ່ວ່າທຸລຽນນີ້ເປັນເສດຖະກິດທີ່ວ່າຫຼັກໆ ທີ່ວ່າຄົນຕ້ອງການເນາະ. ໂຕນີ້ເປັນຕະຫຼາດທີ່ວ່າໃຜກໍຕ້ອງການ. ປີ 2026 ນີ້ ແລະ ແມ່ນກຽມດິນໄວ້ແລ້ວ ແລະ ກໍຊິມີການຂະຫຍາຍເພີ່ມຕື່ມເນາະ ປະມານຢູ່ 100 ຊິລົງຕື່ມມາປີນີ້ກໍປະມານຢູ່ 100 ເຮັກຕາເນາະ. ກຽມດິນກຽມຫຍັງແລ້ວ ແນວພັນກໍກຽມໄວ້ແລ້ວ ໂຕນີ້ຫັ້ນນະ. ໄລຍະຫ່າງໃນການປູກຂອງຕົ້ນແມ່ນ 8 ຄູນ 8 ແມັດ. ການບົວລະບັດຮັກສາ ເຊັ່ນ ການໃຫ້ນ້ຳ ແມ່ນໃຫ້ບາມື້, ໃຫ້ນ້ຳໂດຍອີງຕາມສະພາບຂອງອາກາດ, ເພາະຕົ້ນຖົ່ວລຽນບໍ່ມັກອາກາດໜາວ ແລະ ມີລົມເກີນໄປ. ໄລຍະການໃຫ້ໝາກຂອງຕົ້ນຖົ່ວລຽນ ນັບແຕ່ມື້ປູກມາຮອດປີທີ 4 ກໍສາມາດໃຫ້ໝາກ. ໃນການເກັບຜົນຜະລິດແມ່ນຈະນັບຈາກມື້ອອກດອກເປັນເວລາ 6 ຫາ 7 ເດືອນ ກໍສາມາດເກັບຜົນຜະລິດໄດ້. ເຊິ່ງການເກັບແມ່ນຈະຢູ່ໃນລະຫວ່າງເດືອນເມສາ ຫາເດືອນມິຖຸນາ. ໃນປີທຳອິດທີ່ຕົ້ນຖົ່ວລຽນໃຫ້ໝາກ, ຕົ້ນໜຶ່ງຈະຮັກສາໃຫ້ພຽງແຕ່ສອງໜ່ວຍ, ປີຕໍ່ມາຕົ້ນໜຶ່ງບໍ່ໃຫ້ກາຍ 15 ໜ່ວຍ. ນອກຈາກນັ້ນ, ການໃຫ້ໝາກກໍຈະເພີ່ມຂຶ້ນຕາມອາຍຸຂອງຕົ້ນຖົ່ວລຽນ, ຄວາມສູງຂອງຕົ້ນບໍ່ເກີນ 6 ແມັດ. ຄືເຮົານີ້ ທີ່ຍຶດນີ້ 4 ປີນີ້ ຖືວ່າອອກຫຼາຍລູກຊິມີບັນຫາ. ປ່ອຍມາເລີຍ ຖືວ່າສອງລູກ, ລູກໜຶ່ງສອງລູກ, 8 ປີ 9 ປີໄດ້ຮອດ 200 ລູກ, ພໍ 80 ລູກໄດ້ 200 ກິໂລ ຕໍ່ຕົ້ນນັ້ນ ຕົ້ນໄມ້. ແຕ່ເຮົາກໍມີປ້າຍນີ້ ມີປ້າຍແບບຊີ້ ມີປ້າຍນີ້. ແຕ່ກີ້ປ້າຍຕົ້ນມັນບໍ່ເໝາະສົມ ແລ້ວກໍປ້າຍກໍເປັນປ້າຍສີເຫຼືອງ ສີຂາວ ສີຟ້າ. ໂຕໃດເອົາໄດ້ ເຮົາກໍເອົາສີແດງນີ້. ປັດຈຸບັນທາງສວນຖົ່ວລຽນແມ່ນໄດ້ກະກຽມດິນແນວພັນຖົ່ວລຽນໝອນທອງ ຂະຫຍາຍປູກຕື່ມອີກ 100 ເຮັກຕາ ແລະ ຕ້ອງການແຮງງານຫຼາຍກວ່າ 30 ຄົນ. ປັດຈຸບັນແຮງງານມີພຽງ 70 ຄົນ, ມີທີ່ພັກໃຫ້ຟຣີ ແລະ ໃຫ້ເງິນເດືອນເລີ່ມຕົ້ນສຳລັບຜູ້ຍິງ 3,800,000 ກີບ, ຜູ້ຊາຍ 4 ລ້ານກີບ. ສວນດັ່ງກ່າວນີ້ ນອກຈາກຈະຊ່ວຍສ້າງວຽກເຮັດງານທຳໃຫ້ປະຊາຊົນພາຍໃນທ້ອງຖິ່ນ ແລະ ປະກອບສ່ວນເຂົ້າໃນການພັດທະນາເສດຖະກິດພາຍໃນແລ້ວ, ອະນາຄົດສວນດັ່ງກ່າວຍັງຈະກາຍເປັນສວນສາທິດໃຫ້ແກ່ຜູ້ທີ່ສົນໃຈ, ມັກຮັກ, ຮຽນຮູ້ໃນການປູກທຸລຽນອີກດ້ວຍ.